າຍດີ, ມື້ນີ້ດີເຈເກມເມີຊິມາສອນເຕີມເກມຟຣີຟາຍແບບລະອຽດໃຫ້ທຸກທ່ານໄດ້ຮັບຊົມເນາະ. ກໍຄືນີ້ໂຫຼດເກມເວັບໂກດາຊັອບເຂົ້າມາ, ຖ້າບໍ່ມີເຂົ້າໄປທີ່ www.codashop.com.la ນີ້ເລີຍ. ເຂົ້າໄປແລ້ວມັນຊິເຫັນຟຣີຟາຍ, ແຕ່ຖ້າຄົນເຂົ້າໄປແລ້ວບໍ່ເຫັນ ແນະນຳໃຫ້ມາປ່ຽນພາສາຢູ່ລຸ່ມນີ້ເດີ, ໃຫ້ມາປ່ຽນ ເຂົາເອີ້ນວ່າຫຍັງ ພາສາ ຫຼືວ່າເສີບອີ່ຫຍັງນະ ນີ້ລະ ຄລິກທີ່ນີ້. ຖ້າມັນເປັນພາສາໄທມັນຈະ ຖ້າມັນເປັນປະເທດໄທ ມາປ່ຽນປະເທດ ມັນຈະບໍ່ເຫັນເນາະ ຟຣີຟາຍ ມັນຈະບໍ່ເຫັນຟຣີຟາຍ. ເຮົາຕ້ອງມາປ່ຽນປະເທດຢູ່ນີ້ ຫຼືຖ້າມັນເປັນປະເທດອື່ນໆ ກໍມັນຈະບໍ່ເຫັນເນາະ. ແນະນຳໃຫ້ມາປ່ຽນຢູ່ນີ້ ຖ້າສຳລັບໃຜບໍ່ເຫັນ ໃຫ້ມາປ່ຽນເປັນລາວ ມັນກໍຈະເຫັນຟຣີຟາຍ. ໂອເຄ ກົດເຂົ້າໄປທີ່ຟຣີຟາຍ ແລ້ວກໍເລືອກບັດທີ່ຈະເຕີມເນາະ. ບັດມັນຈະມີກຳນົດລາຄາໃຫ້ ແລ້ວກໍເລືອກເຄືອຂ່າຍ ເອົາຊື່ຂ້ອຍ ແຕ່ວ່າອີເມວນີ້ກໍຄືອີເມວທີ່ຢູ່ໃນໂທລະສັບເນາະ ເພາະວ່າມັນຈະສົ່ງຂໍ້ມູນຕ່າງໆເຂົ້າມາໃນອີເມວນີ້. ກົດຕົກລົງ ນີ້ເລີຍ ຈະໃສ່ເບີໂທທີ່ມີຈຳນວນເງິນ ແຕ່ວ່າຈຳນວນເງິນຕ້ອງມີຫຼາຍກວ່າທີ່ມັນກຳນົດໃຫ້ເນາະ. ຄັນວ່າ 38,500 ຖ້າມີ 38,500 ກໍຄືໂອເຄເລີຍ. ກົດເຂົ້າໄປ ລໍຖ້າບຶດໜຶ່ງທີ່ມັນສົ່ງລະຫັດເພື່ອມາຢືນຢັນ. ໂອເຄ ລະຫັດມາແລ້ວ 772 ກົດເຂົ້າໄປເລີຍ. ກົດລະຫັດລົງໄປແລ້ວກົດຢືນຢັນ. ກົດກັບຄືນຫາຮ້ານຄ້າ ແລ້ວກໍມາຄັດລອກເອົາລະຫັດ. ນີ້ຄືລະຫັດທີ່ເຮົາຈະຊື້ເພັດນີ້ເນາະ, ລະຫັດການສັ່ງຊື້ນີ້ແຫຼະ. ຖ້າບໍ່ມີລະຫັດນີ້ຖືວ່າໃຊ້ການບໍ່ໄດ້. ແຕ່ຖ້າທຸກຄົນຖືກກົດອອກ ຫຼືວ່າບໍ່ໄດ້ຄັດລອກລະຫັດ ໃຫ້ໄປຄັດລອກຢູ່ໃນຈີເມວເນາະ, ມັນຈະສົ່ງເຂົ້າໃນຈີເມວ. ເພາະສະນັ້ນ ດີເຈເກມເມີຈຶ່ງບອກວ່າ ອີເມວທີ່ໃສ່ຫັ້ນແມ່ນອີເມວທີ່ຢູ່ໃນໂທລະສັບທີ່ມັນຕິດຕໍ່ຫາເຮົາໄດ້ຫັ້ນ. ກໍຍ້ອນແນວນີ້ແຫຼະ ເວລາທີ່ເຮົາຖືກໄປກົດອອກເນາະ, ເພາະວ່າດີເຈເກມເມີເອງກໍເຄີຍຖືກກົດອອກແລ້ວ ແລະ ເຮົາບໍ່ໄດ້ຄັດລອກ. ຖ້າເຮົາເຂົ້າໄປຄືນໝ່ອງເກົ່າທີ່ເຮົາບ່ອນຄັດລອກເມື່ອກີ້ ມັນຈະບໍ່ເຫັນ ມັນຈະອອກເລີຍ. ເຮົາຕ້ອງໄດ້ໄປເອົາຢູ່ຈີເມວເນາະ, ເຂົ້າໄປທີ່ຈີເມວ ເພາະວ່າມັນຈະສົ່ງມາໃຫ້ທາງຈີເມວ. ເຮົາຕ້ອງໄປຄັດລອກເອົາຢູ່ທີ່ນັ້ນແຫຼະ ເພາະວ່າການສັ່ງຊື້ຕ່າງໆ ມັນຈະສົ່ງໃຫ້ເຮົາຜ່ານທາງຈີເມວເນາະ, ມັນຈະສົ່ງປະຫວັດການສັ່ງຊື້ຂອງເຮົາເຂົ້າຈີເມວ. ເຮົາກໍກົດຄັດລອກເອົາເລີຍ. ຫຼັງຈາກນັ້ນໃຫ້ເປີດເວັບເວັບໜຶ່ງຂຶ້ນມາ ກໍຄືເວັບເຕີມເກມເນາະ, ຫຼືວ່າຊິຂຽນເຂົ້າໄປເຕີມເກມຟຣີຟາຍຫຍັງກໍໄດ້ປະມານນີ້ລະ. ເຕີມເກມຟຣີຟາຍເນາະ, ນີ້ມັນຈະມີເຕີມເກມ ກົດເຂົ້າໄປເລີຍ. ແຕ່ມັນຈະມີເກມຟຣີຟາຍຢູ່ ເຮົາກໍເລືອກກົດເກມຟຣີຟາຍ. ມັນຈະມີເຟສ ແລ້ວກະໄອດີຜູ້ຫຼິ້ນເນາະ, ແຕ່ຈະເຕີມເກມໃນໄອດີຜູ້ຫຼິ້ນ. ໃສ່ໄອດີທີ່ເຮົາຈະເຕີມເກມໃຫ້, ໃສ່ໄອດີນັ້ນລົງໄປ. ຖ້າໃຜເຮັດບໍ່ເປັນ ຫຼືວ່າບໍ່ເຂົ້າໃຈອີ່ຫຍັງ ກໍເຮັດຕາມລຳດັບ ຄືເກມເມີເຮັດໃຫ້ເບິ່ງເລີຍເນາະ, ເຂົ້າເທື່ອລະອັນ ເທື່ອລະອັນ ຕາມເຮັດໃຫ້ເບິ່ງ. ໂອເຄ ຕົກລົງເຂົ້າໄປ. ແລ້ວມັນຈະມີຊື່ໃຫ້ເບິ່ງເນາະ, ຄັນຖ້າວ່າຢ້ານວ່າແມ່ນຫຼືບໍ່ແມ່ນ ມັນຈະມີຊື່ໃຫ້ເບິ່ງ, ເຮົາກໍເຊັກຊື່ໄດ້. ແລ້ວກໍເຂົ້າໄປທີ່ບັດເຕີມເກມຟຣີຟາຍ ບັດເຕີມເກມກາລີນາ ແລ້ວເອົາຕົວທີ່ຄັດລອກເມື່ອກີ້ ວາງຕົວຄັດລອກລົງໄປ ແລ້ວກົດຢືນຢັນ. ໂອເຄ ສ່ຳນີ້ກໍເຕີມເກມສຳເລັດແລ້ວເນາະ, ກໍຄືຈະໄດ້ 295 ເພັດ. ເພັດກໍມັນຈະເຂົ້າໄອດີເພື່ອນທີ່ເຕີມເຂົ້າໄປກີ້ນີ້. ດຽວຈະຖ່າຍຄລິບທີ່ແບບ ທີ່ເຕີມໃຫ້ເພື່ອນເມື່ອກີ້ນີ້ເຂົ້າມາໃຫ້ເບິ່ງເນາະ. ນີ້ກໍຄືຕອນນີ້ເຕີມສຳເລັດແລ້ວເນາະ ຕອນນີ້. ໂອເຄ ນີ້ຄືບັນຊີທີ່ເຕີມໃຫ້ໄປເມື່ອກີ້ນີ້ ນີ້ເລີຍ ບວກກັບເພັດເດີມ. ຖ້າມັກຄລິບນີ້ກໍຝາກກົດໄລ ກົດແຊ ກົດຊັບສະໄຄຣບນີ້ເດີ.